ແຈະແລ້ວລະເດີ. ຕອນເດິກ ຕອນເດິກພີ່ນ້ອງ. ພີ່ນ້ອງ ຕອນເດິກ ເຄີຍໃໝ່ພີ່ນ້ອງພຸ້ນນະ ເຄີຍໃໝ່ ເຂົ້າໃໝ່ປາມັນ. ທີ່ບໍ່ໄດ້ດູສະລິບນະ. ໂອ້ ສະລິບສີຂຽວ. ດຽວ ໆ ປ້ອ ບໍ່ຕອບເສີຍ ຄຽດແຮງໄດ໋. ຮະ ເປັນຈັ່ງໃດ ມື້ນີ້ຄືບໍ່ມາຫຼິ້ນດອງ? ກຳລັງມາ ກຳລັງມາ. ນ້ອງໄປໃສມາ? ເອີຍ ດຽວເອົາໄວ້ໃຫ້ນ້ອງແດ່ເນາະ ເອົາໄວ້ໃຫ້ພໍ່ແມ່ແດ່ເດີ. ແບ່ງອັນໃຫ້ເຂົາຈັກຜູ້ລະ ເຂົາວ່າ ນ້ອງຊິໄດ້ຟັງ ເຂົາວ່າຢາກໄດ້ລົດ. ລົດຫຍັງ? ເຂົາວ່າຢາກໄດ້ໝູ ຢາກໄດ້ຄວາຍ. ໄດ້ຮູ້ ແມ່ນບໍ່? ຈັກໄດ້ຮູ້ ໄດ້ຮູ້ ໄດ້ສອງ ເດີຍ. ໂອ້ ຄວາມຈິງ. ໂອ້ ເອົ້າ ແທ້ ໂອ້ ໂອ້ ແທ້ເດີນີ້ ໄດ້ສອງ ສອງ. ໂອ້ ນີ້ແຫຼະຄຳຄູນແຫຼະ ຄູ່ເດ້. ອາແຈະແລ້ວລະເດີ. ຕອນເດິກ ຕອນເດິກພີ່ນ້ອງ ພີ່ນ້ອງ ຕອນເດິກ ເຄີຍໃໝ່ພີ່ນ້ອງພຸ້ນນະ ເຄີຍໃໝ່ ເຂົ້າໃໝ່ປາມັນ. ທີ່ບໍ່ໄດ້ດູສະລິບນະ. ໂອ້ ສະລິບສີຂຽວ. ດຽວໆ ເຫັນຕາລົດເຮົາລະເປັນອັນນີ້ເລີຍເນາະ. ແມ່ນ. ເອົາຂະໝອດແມ່ເຂົານະ ເອົາແລ້ວບາດນີ້ ກໍແບບຊັ້ນລະບໍ. ໂພດຊະແລ້ວ ຫົວໜ້າເຜົ່ານີ້ມາເຮັດໃສ່ເຂົາພຸ້ນລະ. ຕາຍ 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 ຕາຍ. ບັດຕົວໃດ? ບັດເຊີນຢູ່ໃສ? ລົງພີ່ນ້ອງ. ອ້າຍ ນ້ອງຊິຂັດເຫຼັກກ່ອນ ອ້າຍ ເວລາອ້າຍຕິດມືແລ້ວນັ້ນ ໄດ້ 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 ຂັດເຫຼັກໜຶ່ງເດີ. ໂອເຄ ໂອເຄ ຂັດເລີຍ. ໂອ້ຍ ຮອດລະພີ່ນ້ອງ ຮອດໝູ່ບ້ານຊົນເຜົ່າຕອງເຫຼືອງ ຫຼັງຈາກໄປສົ່ງເພິ່ນຮຽບຮ້ອຍເນາະ. ວ້າຍ ເຮັດຫຍັງນີ້? ຮຽບຮ້ອຍແລ້ວບໍ່ນີ້? ບໍ່ທັນໄດ້ນອນເທື່ອ ບໍ່ທັນໄດ້ນອນເທື່ອ ຄືເປັນແນວນັ້ນ? ສາວລີຫົວເອງ ບໍ່ ສາວລີ ສາວລີເອີຍ ເຂົ້າໄມ້ປາມັນບໍ່? ໂອ້ ບໍ່ທຳມະດາ ບໍ່ທຳມະດາ. ເຮັດໃດຫົວໜ້າເຜົ່າ? ປາໂທ້ ອ້າຍວ່າເຈົ້າຕ້ອງມີແນວຂັງໄດ໋. ໄປບອກພີ່ເຕັງ ນີ້ເນາະ ເຮົາຕ້ອງມີແນວຂັງໄດ໋ນີ້. ໂອ້ ບໍ່ຊັ້ນບໍ່ໄດ້ ບໍ່ໄດ້ ເປັນອັນນີ້ບໍ່ໄດ້ ຕ້ອງມີແນວຂັງໄດ໋. ໂອ້ ລອບເດິກ ລອບເດິກພີ່ນ້ອງ ບໍ່ແມ່ນທຳມະດາ. ໂທ້ ບໍ່ຄູນມາແລ້ວ. ໃສ? ນີ້ ພາໄປເບິ່ງແດ່ເດີ. ຄູນອົກຫັກ ແມ່ນບໍ່? ມາແລ້ວ. ອ້າວ ໄປຖາມເບິ່ງ ເອົາໄປຖາມເບິ່ງ ແນວໃດຈິດໃຈ ຄືບໍ່ມາຮ່ວມງານສາວລີ? ອ້າວ ແມ່ນແນວໃດນ້ອງ? ມື້ນີ້ນະ ຄືບໍ່ມາຫຼິ້ນອັນດອງສາວລີ? ປ້ອ ບໍ່ຕອບເສີຍ ຄຽດແຮງ. ຮະ ເປັນຈັ່ງໃດ ມື້ນີ້ຄືບໍ່ມາຫຼິ້ນດອງ? ກຳລັງມາ ນ້ອງໄປໃສມາ? ບັກນຸ່ນຢູ່ບໍ່? ບັກນຸ່ນມາ ແລ້ວຢູ່ບ້ານເທິງມີຜູ້ໃດແດ່? ບ້ານຜູ້ດຽວ. ອີມຸກຢູ່ບໍ່? ອີມຸກກໍຢູ່ອັນນ້ຳສົ່ງ. ບັກວັດຢູ່ຜູ້ດຽວ. ແລ້ວອັນພໍ່ຄົນໄທເດ? ຄົນໄທກໍຢູ່ພຸ້ນ. ບໍ່ຮູ້ຊ້ຳວ່າຂ່າວດອງສາວລີ. ເມຍກໍເລີຍຝາກຄວາມໄປບອກອັນແມ່ນ້ອງໃຫຍ່ ແລ້ວບໍ່ບອກຊ້ຳ. ບໍ່ບອກ. ຊຸມພໍ່ເຂົາເຈົ້າຈັ່ງບໍ່ມາເນາະ. ແມ່ນແຫຼະ ເຂົາບໍ່ບອກ. ແຕ່ເຮົາກໍສົ່ງຂ່າວໄປແລ້ວ. ດຽວໆໆ ແມ່ນຫຍັງອັນນີ້? ປ້າ ໂອ້ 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 ສ່ຳກັບອັນ ໂອ້ 10 ຮຸ່ນໄດ້. ແມ່ນຫຍັງອັນນີ້? ເອົາກາມເລີຍ. ວ້າວ ເອົາກາມໃຫ້ເລີຍ. ເຫັນຕາລົດເຮົາສ່ອງມາຟ້າວແບບ ອັນ AI ກວດຈັບເດ້. ນ້ອງຮັກອັນນັ້ນມາ. ອັນນັ້ນ ບໍ່ແມ່ນວ່າເຮັດແລ້ວ ແລ້ວຜູ້ອ້າຍຂີ່ມາແລ້ວທ່ຽວລຸກມາໜຶ່ງເຄື່ອງ. ບໍ່ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນເທື່ອ. ເຮັດນີ້ ອັນ ມື້ນີ້ນີ້ກໍບໍ່ແມ່ນເວົ້າໃດ ມື້ສິລິມົງຄຸນເຮົາເນາະ. ໂດຍ ກະຊິເກີດອັນ ນັບບໍ່? ໂອ້ ຈັດແທ້ດອກ. ເກີດຢູ່ ໂອ້ ເກີດຢູ່ ເກີດຢູ່ ເກີດຢູ່ແມ່ນບໍ່? ແລ້ວເຮັດຈັ່ງໃດ ຊິເອົາລູກ ຫຼືວ່າຊິອັນນັ້ນກ່ອນ? ບໍ່ເລີຍ. ດຽວນີ້ເຮົາຊິໄດ້ຄຸ້ມກ່ອນ. ເພິ່ນວາງ ສ້າງໃຫ້ກິນ. ເພິ່ນວາງແຜນໃດວ່າຊິໃຫ້ກິນແນວໃດ. ຍາມຢາກມີລູກກິນກໍຢ່າ ແຕ່ກໍມີ ມັນ ແລ້ວແຕ່ອັນກິນອັນນັ້ນບໍ່? ອັນນັ້ນ ສ້າງໃຫ້ກິນລະກິນແຕ່ລະມື້. ກິນອັນ ນ້ອງຊື້ເປ້ອັນ ເປ້ມີອັນ ຊິໄປເປັນບໍ່ສາວ ສາວເພິ່ນເຮັດຫຍັງນະ. ເພິ່ນວ່າຫຍັງ? ຜູ້ໃດໃຫ້ເນາະ? ຜູ້ໃດ? ໂອ້ ບໍ່ເປັນຕາໃຫ້ກິນເນາະ. ພໍ່ເຖົ້າລາວວ່າແມ່ ອີພໍ່ນະ. ມັນຈະໄດ້ເງິນຕິ ມື້ອື່ນກ່ອນຊິໃຫ້. ບໍ່ ລາວກິນເຫຼົ້າ ລາວຢາກບໍ່ແຮງເດ້ນະ. ບໍ່ແຮງ. ໂອ້ ສາວລີເລີຍຄຽດ ຕອນນີ້ສາວລີຄຽດ. ເມືອລະ. ດີລະ ຄັນຈະໄດ້ເມືອ ໝໍນັ້ນນີ້ ອູ້ ປາກແຮງ. ນອນ ລຳເລື່ອງເລີຍ. ເຮີ້ຍ ດຽວໆ ສາວລີຄຽດແລ້ວເດ້ ເປັນນຳເຮົາມາກວນບໍ່? ຄຽດ ຄຽດ ພວກອ້າຍມາກວນເລີຍ. ອັນນັ້ນອ້າຍ ບໍ່ແມ່ນ ວ່າເປັນພໍ່ອີພິງເຂົາມາເວົ້ານີ້. ວ່າຈັ່ງໃດ? ເຂົາເວົ້າວ່າຢາກໄດ້ເງິນຫຼາຍ. ໂອ້ ຈ້າແທ້ວ່າເນາະ. ຈ້າແທ້ ຈ້າ. ແລ້ວມື້ນີ້ນ້ອງ ໂອ້ ຈ້າແທ້ຈ້າວ່າອີກ. ແມ່ນ ເຂົາມາຖາມມາເງິນເດ້. ເຂົາຖາມມາຂໍເງິນ. ແລ້ວມື້ນີ້ໄອ້ບໍ່ດຳໄປກິນ ໄອ້ບໍ່ດຳເມົາຢູ່ ລາວໄປກິນຢູ່ບ້ານລາວວ່າ ກໍບອກວ່າ ມື້ໜຶ່ງລາວມາ ມື້ລາວຄ່ອຍເອົາວ່າຊິເງິນນັ້ນນະມາ. ຢ່າ ໃຫ້ນີ້ ອ້າຍຊິແບ່ງແຕ່ໂຕອັນ ໂຕ 900,000 ກໍ ໂຕໝົດແຂນນີ້ ຈະເອົາໄວ້ໄປລົບເບຍໃສ່ກັນ. ໂດຍ ຖ້າເຂົາເຈົ້າໄດ້ຄ່າດອງພຸ້ນເນາະ 900,000 ຫັ້ນເນາະ ອັນນັ້ນໄປແບ່ງ ນ້ອງຊິແບ່ງ ແລ້ວກໍນ້ອງກໍເອົາໄວ້ໃຫ້ລູກນ້ອງແດ່ໄດ໋ ເດີ ເອົາໄວ້ໃຫ້ນ້ອງແດ່ເນາະ ເອົາໄວ້ໃຫ້ພໍ່ແມ່ແດ່ເດີ. ແບ່ງອັນໃຫ້ເຂົາຈັກຜູ້ລະ ເຂົາວ່າ ນ້ອງຊິໄດ້ຟັງ ເຂົາວ່າຢາກໄດ້ລົດ. ລົດຫຍັງ? ເຂົາວ່າຢາກໄດ້ໝູ ຢາກໄດ້ຄວາຍ. ໂອ້ ຢາກໄດ້ເງິນ. ໂອ້ ເຂົາວ່າຢາກໄດ້ເງິນຫຼາຍ ເອົາຫຼາຍ. ໂອ້ ຢາກໄດ້ເງິນກໍໄປຊອກຫາເອງ ຢາກໄດ້ໝູກໍໄປຊອກລ້ຽງເອງ ຢາກໄດ້ຄວາຍກໍໄປຊອກຊື້ເອງເນາະ. ແຫຼະ ເຮົາກໍໃຫ້ຄ່າຕົ້ມຕູ້ຕົ້ມນົມພໍດຳພໍດີ. ອ້າຍຊິຈັດການໃຫ້ ບັດອ້າຍບໍ່ໃຫ້ເປັນອີ່ຫຍັງຕ່າງດອກ. ຄັນວ່າ ວ່າຢາກໄດ້ເງິນຫຼາຍ 1000,000 900,000 500,000 900,000. 900,000 900,000 ກໍພໍດີໝົດ. ໂອ້ ແລ້ວເຂົາມາເວົ້ານີ້ ແລ້ວບ້ານໃຫຍ່ນີ້ກໍເຫັນ ເຫັນໝົດຢູ່ສາມຄົນຢູ່. ອ້າວ ຊັ້ນຄັນເຂົາມາອາລະວາດໃນນີ້ ບໍ່ເກີດແຈະຕິຄືນນີ້ ເກີດບໍ່? ຈະຊິເກີດບໍ່? ບໍ່ ຈະຊິເກີດບໍ່? ເກີດນະ ບໍ່ເກີດຕິ? ເກີດບໍ່? ບໍ່ເກີດ. ເດິກກ່ອນ ບໍ່ມີອາລົມ ຫຼືວ່າຕອນເດິກ. ເບິ່ງໄດ໋ ຢ່າແຮງແລ້ວໄດ໋ ບ່າວສຸກນອນຍ້ອນໄດ໋ຫາ. ແຮງເດີ ບ່າວສຸກນອນຫັ້ນກໍ ພຸ້ນນະ ກຳລັງອັນປູບ່ອນຫັ້ນ. ບໍ່ໄດ້ເອົາຂຶ້ນໄວ້ນີ້ ໄວ້ລະ. ອໍ ເຮົາບ່າວສຸກເຝົ້າກໍໄດ້ຊັ້ນນະ. ມື້ນີ້ມື້ແຮງໄວ້ ເປັນຫຍັງ? ຢ່າດອກ ບ່າວສຸກນອນເຝົ້າກໍໄດ້ຫັ້ນນະ. ອ້າຍບາຄູນກໍມານີ້ ອ້າຍມານັ່ງກິນເບຍສອງແກ້ວຫັ້ນ ນັ່ງກິນດີໆ. ເບິ່ງ ຢ້ານເຫັນນີ້ເນາະ ເບິ່ງ ກໍກິນດີໆ ແລ້ວກໍເວີນແລ່ນຕາມມື້ນີ້ອ້າຍ ບໍ່ໄດ້ເວົ້າຟັງ. ຜູ້ໃດ? ພໍ່ອີຄິງ. ພໍ່ແລ່ນໄປແລ່ນມາເລີຍ ຍັງບໍ່ໄປຕຳຕໍໄມ້ເດ້ເນາະ. ພໍ່ອີຄິງກັບບັກຄຳນ້ອຍ ກັບບ້ານໃຫຍ່ເຂົາມາແລ້ວ ແລ່ນອ້ອມຢູ່ນີ້. ອັນຮູບປ້າ ອັນ ຜູ້ອັນພະນັກເຂົາກິນເບຍຢູ່ນີ້ນະ ບໍ່ເຕັມໃສ່ບ້ານນີ້ນະ. ແມ່ນໆ ເພິ່ນນັ້ນແຫຼະ. ອັນນັ້ນຊິໄລ່ມັນນີ້ ແລ້ວກໍຢູ່ຕົ້ນຊາດມັນຈະກິນເບຍ ແລ້ວໃຫ້ເພິ່ນກິນເນາະ. ເອີ ໄອ້ລູນ ບໍ່ ເອີ ຊື່ລູນ ຊື່ລູນນະ ເຂົາມາ ເຂົາມານັ່ງຢູ່ວ່າກິນຢູ່ນີ້ ກິນຊື່ໆ ແລ້ວສາມຄົນຫັ້ນມາກວນ ເອີ ມາເວົ້າ ຄົນແກ່ນັ້ນ ເອີ ຄົນເຮົານີ້ກໍດີ ເປັນຄົນ ເອີ ອ້າຍອີກຄົນເຂົາມາ ເຂົາມານັ່ງຢູ່ ເຂົາວ່າກິນຢູ່ຊື່ໆ. ແມ່ນຫຍັງເອີຍ ສຽງຫຍັງ? ເຂົາເຈົ້າຢືມລົດ ທີ່ເຈລົດຈັກນ້ອງໄປ. ນີ້ໆ ຢູ່ນີ້ ນີ້ຢູ່ນຳອ້າຍ ນີ້ເລີຍ. ເອົາ ມື້ນີ້ຖືວ່າເຂົ້າໄມ້ປະມານເນາະ ມື້ນີ້ເນາະ ທາງເຮົາກໍຊິໄປນອນເດີ ນ້ອງລີເອີຍ ອ້າຍຕຽງໄປນອນກ່ອນເດີ ເຂົ້າໄມ້ປະມານແລ້ວ ຢ່າເຮັດສຽງແຮງເດີ. ເດີ ເອີຍ ອັນປົດອອກມາເບິດເລີຍ. ຢ່າໃຫ້ມີສຽງແຮງໄປຮອດອັນບ່ອນພວກອ້າຍນອນເດີ. ອັນເປັນຫ່ວງຕົວ ເອີ ພີ່ນ້ອງ ໄປ ດຽວໄປພັກໄປເຊົາ. ແມ່ນຫຍັງ ຄືຍັງຫຼິ້ນຫຍັງຢູ່ອັນນີ້ເຮີ? ໄປຕັກເອົານ້ຳ. ເອີ ໄປຕັກເອົານ້ຳ ນ້ອງຈອມໃຈ ວ້າໂຕ ພໍ່ ແມ່ເຖົ້າແພດນອນ ບຸນນຳ ແມ່ເຖົ້າແພດນອນ. ໂຫດເກີນ ລິບເລີຍແຫຼະດຽວນີ້. ໄປໆ ຢ່າໄປກວນລາວ ຜີບາບລາວນະ. ໂອ້ ຍັງບໍ່ແລ້ວທາງນັ້ນເນາະ. ເຂົາເຈົ້າຫຍັງເຮີ້ຍ ຫົວໜ້າເຜົ່າພາໄປລະບາດນີ້. ອ້າວ ຈັກແມ່ນຫຍັງ ບໍ່ຮູ້ຫຍັງເລີຍ ພີ່ນ້ອງເອີຍ. ລອບເດິກ ລອບເດິກ ຍັງບໍ່ໄດ້ຫຼັບໄດ້ນອນເລີຍ. ເອົ້າ ບາດນີ້ເຈີບຸນນຳລະບາດນີ້. ຢາສູບກັບກາເຟ ກັບເຫຼົ້າ ກັບອາລອຍເກມ ເຈີບຸນນຳລະບາດນີ້. ເອົາ ໄປຂາຍໄດ້ເງິນ ມາແຈກເອົາຄ່ອຍແດ່. ເອົາ ເຮົາຈະບອກຊື່ ອັນບໍ່ໄດ້ ໄດ້ຕົວນີ້ອັນນັ້ນ ບໍ່ ອັນໄດ້ເງິນໜ້ອຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອົາເງິນ ໂອ້ ທີ່ ເອີຍ ຊື່ນີ້ ຊື່ຖ່ານ ຊື່ໂຄນົມ ຊື່ຢາສູບ ຊື່ກາເຟ ຊື່ອາລອຍ ຊື່ລະຫວານ ຊື່ ພີ່ນ້ອງ ຫຼັງຈາກນັ້ນກະດຽວເຮົາມາພີ້ ເຮົາມານອນພີ້. ໂອ້ ນີ້ບ່າວສຸກກະໄດ້ ສະບາຍດີ. ອົດເອົາເດີບ່າວສຸກເດີ ໄດ້ໄປນອນແຍງພາຂວັນນີ້ແຫຼະ ໄດ້ນອນແຍງແຕ່ພາຂວັນ ບ່າວສຸກ. ວ້າ ໂຕ ນອນເຝົ້າພາຂວັນເອົາ ບ່າວສຸກເອີຍ. ເຮັດຈັ່ງໃດຊະ ແທ້ເຮົາ ໂຕເປັນຂອງເຂົາ ກິນເປັນຂອງເຮົາເນາະ ບ່າວສຸກເນາະ ອົດເອົາເນາະ. ໂອ້ ເລີຍບໍ່ມີອັນນ່າ ເລີຍບໍ່ມີຄອນເທັນໃຫ້ສາວລີພາໄປຊື້ເຄື່ອງແລ້ວບັດນີ້ເນາະ ເພິ່ນມີເຈົ້າຂອງແລ້ວ. ມື້ນີ້ນ້ອງຊິນອນພີ້ເດ້ ເພິ່ນເວົ້າ ອີສຸກໄປຫາເມຍໃໝ່ເດີວ່າຕິ ໄປຫາຜູ້ສາວທີ່ດີກວ່ານີ້ເດີວ່າຕິ. ລາວກໍຂອບດີເດ້ ລາວຂອບຄັກແນ່ໄດ໋ ຂອບຄົນຄຳນ້ອຍ ບັກຄຳນ້ອຍອັນນີ້ ວ່າອາຍແມ່ເຫັນບໍ່. ເອົາ ດຽວແທ້ເຮົາກໍຊິໄດ້ພັກຜ່ອນກ່ອນພີ່ນ້ອງ ເອົາໄວ້ດຽວໄປຈອບເບິ່ງໃນຊ່ວງຄາບເຊົ້າຕໍ່ເນາະ ເພາະວ່າຄາບແລງນີ້ກໍແບບຊີ້ແຫຼະ ເຂົ້າໄມ້ປະມານເນາະ. ດຽວເຮົາໄປຈອບເບິ່ງໃນລອບເຊົ້າຕໍ່ໃນມື້ອື່ນພີ່ນ້ອງ. ແນ່ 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 ເວົ້າວ່າ ເວົ້າແຕ່ວ່າສາວລີເຂົ້າໄມ້ປະມານນີ້ ນີ້ ເມຍຫົວໜ້າເຜົ່າ ເມຍຫົວໜ້າເຜົ່າມາແລ້ວ. ເອົາແລ້ວ ເດ້ ລູບແລ້ວບາດນີ້. ເອົາ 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 ບຸນນຳເອີຍ ຄັນວ່າເມຍອົດບໍ່ໄດ້ອີ່ຫຼີກໍໄປກ່ອນໄປ ແລ້ວຈັ່ງມານອນນຳພວກອ້າຍຊະ. ເນາະ ນ້ອງຊິນອນນີ້ເລີຍ ບໍ່ໄດ້ອາບນ້ຳເດ້ນ້ອງນີ້ນະ. ບໍ່ຕ້ອງສົນໃຈ ອ້າຍອາບແລ້ວ ເນາະ. ໄດ້ ເອົາອັນນີ້ໄປສ້າງເອົາບ່າວສຸກເດ້. ທີມງານເຮົາພີ່ນ້ອງເອີຍ. ວ່າບ່າວຕຽງວ່າຊິນອນລະ ມັນມີແນວໃຫ້ບ່າວຕຽງຕ້ອງໄດ້ຖ່າຍຫັ້ນນະ. ໂອ້ຍ ໂອ້ ນ້ອງສາວຂ້ອຍ. ເອົາ ບ່າວສຸກຕອນນີ້ກະ ບ່າວສຸກຕອນນີ້ກຳລັງ ເປັນໃດບ່າວສຸກ? ໂອ້ຍ ເຈົ້າບ່າວ ເຈົ້າບ່າວ ຂໍໂທດເດີວ່າອ້າຍກະສູ້ສຸດໆລະ ພາບ່າວສຸກທ່ຽວມາຫາສາວລີຢູ່ຕະຫຼອດ ແຕ່ສູ້ເຂົາບໍ່ໄຫວ. ຄ່າດອງເຂົາແພງກວ່າ ເຂົາຈ່າຍ 999,000 ບ່າວສຸກ 2,000 ກີບ ສູ້ບໍ່ໄດ້. ເງິນຢູທູບກໍບໍ່ມີພີ່ນ້ອງເອີຍ. ກໍເລີຍສູ້ບ່າວໄລ່ບໍ່ໄດ້. ຈັ່ງໃດກໍຍອມເພິ່ນ ຍອມເພິ່ນ. ເພິ່ນໃຫ້ຄ່າດອງ 999,000 ປາດໂທ້. ເອົາ ຈັ່ງໃດກໍລະຫວ່າງພູເຂົ້າໃໝ່ປາມັນ ກັບພູເຂົ້າເກົ່າປາແຊບ ກະຢ່າໃຫ້ມີສຽງແຂ່ງກັນເດີ. ອ້າຍຕຽງນີ້ຫ່າງມາ ຫ່າງລູກຫ່າງເມຍມາໄດ້ 600-700 ກິໂລເດີ ເມືອບໍ່ທັນ. ບ່າວໄລ່ ຢ່າໃຫ້ສຽງຮອດພີ້ເດີ. ເອົາພີ່ນ້ອງ ດຽວເອົາໄວ້ມື້ອື່ນ ເຮົາຈັ່ງໄປຈອບເບິ່ງເພິ່ນອີກ ເຂົ້າໃໝ່ປາມັນ ມື້ອື່ນ. ສາວລີ ປິດເພງກ່ອນລະມາພີ້. ສາວລີ ສາວລີ. ອ້າວ ຍັງບໍ່ທັນໄດ້ນອນຫວາ? ຍັງບໍ່ຈອບເບິ່ງບ່າວສຸກຢູ່ບໍ່? ໄປເລາະຫຍັງ? ໂອ້ຍ ວ່າມາຈອບເບິ່ງກໍວ່າມາຈອບ. ໂອ້ຍ ຍັງບໍ່ຍອມນອນເດ້ພີ່ນ້ອງ. ຕອນທີ່ເຮົາບໍ່ທັນມານັ້ນນອນແລ້ວ ແຕ່ຖ້າເຮົາມາແລ້ວຄືລຸກວ່າເນາະ. ໂອ້ ຂ້ຽວນຸ່ງແພ ຫຼືວ່າຕອນເດິກໆເຮົາໄປຈອບເບິ່ງອີກບໍ່ ຫົວໜ້າເຜົ່າ? ໄດ້ ໄດ້ ຕອນເດິກໆເນາະ ແລ້ວໄປຈອບເບິ່ງ ເຮັດຈອບຢອດໆ ຄືແຕ່ເຮົາຕອນຢູ່ປ່ານະ. ເອົາ ຊິມີແນວເຊີໄພຫຼືບໍ່ ດຽວຕິດຕາມເບິ່ງເດີພີ່ນ້ອງເດີ. ຕອນເຊົ້າພີ່ນ້ອງ ເບິ່ງຫົວໜ້າເຜົ່າເພິ່ນຕື່ນແລ້ວໄດ໋. ຕັດຄລິບເມົາເລີຍ ບໍ່ຮູ້ຊິຕັດຄລິບ. ໂອ້ ເປັນໃດອັນ ເຈົ້າບ່າວເຈົ້າສາວເຮົາ ເຂົ້າໃໝ່ປາມັນເຮົາຍັງຫວາ? ບໍ່ຍິນສຽງປານນີ້. ໂອ້ ບໍ່ຍິນສຽງອອດໆແອດໆເລີຍບໍ? ລົງລົບຄລິບສະຊາຍແລ້ວ ຈັກມັນຄລິບໃດກໍຄລິບໃດ. ເດ້ໆໆ ໄດ້ຍິນແລ້ວ ເອີຍ ເບິ່ງກ່ອນ. ຄົນກັບແມວນອນນຳກັນເລີຍ. ໂອ້ ຕື່ນແລ້ວ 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 ເຂີຍໃໝ່ເຮົາຕື່ນແລ້ວ. ລຸກມາ ລຸກມາ ຊິສຳພາດນີ້. ດຽວລຸກມາສຳພາດເດີ. ໂອ້ ບ່າວສຸກລາວຕົ້ມນ້ຳແລ້ວເດີ. ກິນກາເຟ ກາເຟເຮົາຍັງຢູ່ຕິ? ມີບາງຄົນກະຊິເສຍໃຈ ອ້າຍມາ ອ້າຍມາແລ້ວກະບໍ່ໄດ້ຫຍັງ ຜົວມານອນນຳຄົນອື່ນ ບາງຄົນກະເສຍໃຈ. ໄມ່ເປັນໄລ ໄມ່ເປັນໄລ ແຄ່ວັນສອງວັນເອງ. ໂອ້ ແຕ່ບາງຄົນເຂົາກະຍັງດີໃຈຢູ່ເວີຍ ພີ່ນ້ອງເອີຍ. ປ້າ ໂຕເຄື່ອງກະບໍ່ໄດ້ເອົາມາ ພີ່ນ້ອງເອີຍ ຫົວໜ້າເຜົ່າໃຫ້ນອນພີ້ເລີຍ ເລີຍບໍ່ໄດ້ເມືອເຮືອນເມືອຊານຫຍັງ. ເ ຄື່ອງປະຢູ່ບ່ອນກາງເບິດ. ຮະ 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 ຫົວຫຍັງ? ສອນຫົວ ຝັນ ໂອ້ ມີຮອດຝັນຫົວ. ແຕ່ວ່າຂຶ້ນໄປເຮັດຫຍັງ ຄືວ່າທ່ຽວຂຶ້ນໄປແຕ່ໃນຫ້ອງຕະຫຼອດວະ ບໍ່? ແມ່ນບໍ່? ຄືເຫິງແທ້ ຮອດ 10 20 ນາທີພຸ້ນນະ. ນ້ອງຟັດ ນ້ອງຟັດຫົວນະເດີ ນ້ອງຟັດຫົວນະ ເຮັດຈັ່ງໃດວະ ມັນຟັດດີຫຼືຟັດຮ້າຍວະ? ເອີຍ ມັນກໍດີໄປເບິດແຫຼະເນາະ. ບໍ່ຫຍັງ ບໍ່ຕ້ອງເວົ້າຮ້າຍນະ. ອ້າຍກັບບ່າວສຸກຊະນີ້ນະ. ເອີ ມັນເປັນຕາຜາສູງໆ ແລ້ວບັດນີ້ ແລ້ວຢູ່ລຸ່ມມັນເປັນນ້ຳ ນ້ຳໃສຢູ່ ແຕ່ ໂອ້ ບັກສູງ. ເອີ ສ່ວນມີລະອ້າຍໂຍນບັກຫີນບັກໃຫຍ່ນະ. ໂອ້ ບໍ່ຕ້ອງເດີນທາງແລ້ວເດີມື້ນີ້ເດີ. ມື້ອື່ນພຸ້ນແຫຼະຈັ່ງເມືອ. ເບິ່ງໂຍນລົງບັກໃຫຍ່ ແລ້ວບັດນີ້ມີປາ ບັດນີ້ປາຫຼາຍຫຼາຍເນາະ ແຕ່ວ່າໂຍນລົງ ໂຍນແລ້ວບັດນີ້ພວກອ້າຍລະໂດດສອງຄົນນະ. ບ່າວສຸກກະໂດດ ໂດດໄປແລ້ວເປັນຝຣັ່ງພຸ້ນນະ. ອ້າວ ປິ່ນໄປປິ່ນມາໃສ່ຊິຕົກນ້ຳ ຕົ້ມຫົວນະ. ແລ້ວບັດນີ້ໄອ້ຕຽງຄຳໂດດລົງໄປວ່າແລ້ວ ເອົາໄປມາແລ້ວທ້ອງໃຫຍ່ໆ ຄືອັນໂຕມັນຫຍັງລະ. ແໝ ແບບເຂົາກັນນີ້ ໂອ້ ນີ້ກະດຸມກໍບໍ່ໄດ້ຕິດນີ້. ແລ້ວບັດນີ້ລະທ້ອງລົງໄປ ເອີ ເບິ່ງເດີ ຕ້ອງເຈັບຂະໜາດແລ້ວ ຕົກໄປ ໂອ້ ແຕ່ວ່າ ນ້ອງໄດ້ຍິນບໍ່ ໄອ້ຫົວນະ ໄອ້ກໍເລີຍຟັນຫົວ ຟັນວ່າອັນນັ້ນແຫຼະ. ເຄີຍເຫັນແລ້ວ ແຕ່ມັນບໍ່ຝັນ. ອັນບາງຊ່ວງແຫຼະເນາະ ແບບວ່າລາວອັນຖ່າຍຄລິບນັ້ນຫຼາຍ ຫຼັບແລ້ວອັນ ເຫຼີແມ່ນບໍ່? ສະບາຍດີ ແລ້ວກໍນ້ອງຢ່າປາກແມ່ນ້ອງນະ ອ້າຍໃຫ້ຄລິບ. ເອີ ເພິ່ນເຫຼີແມ່ນບໍ່? ຫົວໜ້າເຜົ່າເພິ່ນ. ອ້າວ ອັນເຮົາຢູ່ນຳກັນທຳອິດແມ່ນອັນຕົວເອງເລີຍລະບໍ່ຍອມຮັບນະ. ເອີ ເມື່ອຕົວເອງລະກະຂີ້ຕີລົງໄປລະມັນບໍ່ເຂົ້າເລື່ອງກັນ. ເອີ ບໍ່ເຂົ້າເລື່ອງກັນແລ້ວກະຈັບໄດ້. ເອີ ແນວນີ້ກະມີເດ້. ປ້າໂທ້ ບຸນນຳ ບາງເທື່ອກະເອົາຈັບກອງໃຫ້ອ້າຍແດ່. ຄວາມຮັກຄັ້ງເກົ່າຈົບໄປສຳລັບບ່າວສຸກ ແຕ່ວ່າມີຄວາມຮັກຄັ້ງໃໝ່ເກີດຂຶ້ນມາ. ເຫັນມື້ວານນີ້ ເອີ ບ່າວຕຽງຄຳຊວນອັນນັ້ນພີ່ນ້ອງ ຊວນສາວຕິກ. ເອີ ສາວຕິກ ໄປຟ້ອນນຳອ້າຍໄປວ່າ ບໍ່ ບັກຄຳນ້ອຍອອກໄປແລ້ວ. ເອີ ບໍ່ອອກວ່າ ນີ້ ໄອ້ສຸກຊິໄປນີ້ ລຸກຜູດຜາດໄປເລີຍ. ເຮີ້ຍ ເຮົາວ່າ ແມ່ນຫຍັງເປັນແນວນີ້ວ່າຊັ້ນ. ບຶດໜຶ່ງແມ່ເຖົ້າມີກັນຕາມຫຼັງໄປອີກ ສອງລຸມໜຶ່ງເລີຍບາດນີ້. ບ່າວສຸກແຮ່ງໜັກກວ່າເກົ່າ ໜັກກວ່າເກົ່າອີກ. ໂອ້ໂຫ ໂອ້ຍ ຕາຍ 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 ໂອ້ ເຂີຍໃໝ່ເຮົາພີ່ນ້ອງ ຍັງເຮັດອີສັງ ຍັງຊ້ຳເຊົາບໍ່. ເອົາ ຈັກໜ້ອຍລຸກມາເດີ ຊິສຳພາດເດີ. ເອົາ ດຽວຈັກໜ້ອຍພີ່ນ້ອງ ດຽວຊິສຳພາດເພິ່ນວ່າ ຫຼັງຈາກທີ່ໃນມື້ວານນີ້ຫົວໜ້າເຜົ່າສົ່ງເພິ່ນເຂົ້າເຮືອນຫໍແລ້ວ ເພິ່ນໄດ້ປະຕິບັດຕາມລະບົບລະບຽບທີ່ຫົວໜ້າເຜົ່າເພິ່ນວາງໄວ້ຫຼືບໍ່ເນາະ. ກໍດຽວເຮົາມາສຳພາດເບິ່ງ. ວ້າ ຍັງບໍ່ລຸກຢູ່ເດ້ເຮີ້ຍ ຄືຊິຍັງຢາກນອນຕໍ່ອີກຢູ່. ອໍ ເທີເບິ່ງອັນອະດີດອັນຜົວເກົ່າ ສາວລີ ເບິ່ງຟ້ອນສ່ຳກັບໝາຕິດໄຟເລີຍ ກຸນໆເລີຍມື້ວານ. ບ່າວຄຳນ້ອຍບໍ? ເອີ ບ່າວຄຳນ້ອຍ. ແຕ່ຄັນແມ່ນເຂົາບໍ່ຮັກ ເຂົາອັນນີ້ກໍຮັກເປັນຕາຫ່ວງ ແຕ່ອັນນີ້ມັນທຸກຄົນຊິບໍ່ເອົາກັນແລ້ວເນາະ. ບໍ່ ຄຳນ້ອຍກໍຕັ້ງຖາມວ່າບໍ່ເອົາລະ. ເອີ ຖ້າໄປຖ້າມາເຈົ້າເອົາໄປອ້າຍ ບອກຫົວໜ້າເຜົ່າເອົາເອງອີກບໍ? ຖາມໄປຖາມມາເຈົ້າເອົາ ເຈົ້າຢາກໄດ້. ມື້ນີ້ເພິ່ນໄປໃສມື້ນີ້? ຄຳນ້ອຍໄປໃສມື້ນີ້? ໄປເລາະກິນເຫຼົ້າຢູ່ນອກຕິ. ໂອ້ ໝົດຄຳຊິວ່າ. ໄປ ເຮີ້ຍ ເອົ້າ ມາແຕ່ໃສ ຄືບໍ່ມາກິນດອງ? ກໍມາຫົວນີ້ນີ້. ຮະ ບໍ່ເຫັນ. ບໍ່ ໄດ້ເຕັ້ນຢູ່ບໍ່? ນັ່ງ ນັ່ງ ນັ່ງນີ້ ບໍ່ ອາດຊິເຕີມມາ ໂອ້ໂທ້ ນັ່ງນີ້. ຄືຫຼໍ່ແທ້ວະ. ໜ້າຕາເຂົາຄືກັນເລີຍ. ເອີ ເບິ່ງແມ່ ສົມຊື່. ໂອ້ ຫຸ່ນເຂີຍໃໝ່ ຍັງແກະຄິ້ວຂີ້ຕາມາແລ້ວບັດນີ້. ໂທ້ ເປັນໃດ ເຂົ້າເຮືອນຫໍມື້ແລກ ສະບາຍດີ ສະບາຍດີ ຄັກບໍ່ ເຂົ້າເຮືອນຫໍມື້ແລກນີ້? ມັນເປັນໃດ ຄາງອັນນັ້ນມັນບໍ່ອ່ອນປານໃດຕິອ້າຍ? ຮະ? ສ ສະບາຍດີ ບໍ່ຄູນ ຫາກັນມາ ດີ ຫາກັນມາມື້ຄືນ. ຈື່ບໍ່ສຸກບໍ່ ບໍ່ຄູນ? ຮະ? ຈື່ບໍ່ສຸກບໍ່? ຈື່ ບໍ່ສຸກແຫຼະ ອົກຫັກ ອົກຫັກແລ້ວ ສາວລີເອົາຜົວປະແລ້ວ. ອ້າວ ພໍດີເຕີມ ພໍດີແບັດໝົດ. ອ້າວ ເອົາ ບໍ່ທັນເຂົ້າເດີເງິນເດີ ໄວ້ນີ້ກ່ອນ ນີ້ແບັດໝົດກ່ອນ. ບໍ່ ອີກເທື່ອແລ້ວ. ເອີ ດຽວເດ້ ໃຫ້ອັນ ໄອ້ໄລ່ເຮັດໃຫ້ຫັ້ນ. ຕອນນີ້ ເຂົ້າໃໝ່ປະມານ ປ້າ ບໍ່ຢາກລຸກເລີຍເດີເວີຍ ນ້ອງພູ. ໂອ້ ລອຍເລີຍແລ້ວ ລອຍເລີຍ. ໄອ້ຄູນຫາກັນມາເນາະ ໄອ້ຄູນຫາກັນມາ. ຖາມ ເອີ ອັນນີ້ລຸງບໍ່ນີ້? ແມ່ນ. ໂອ້ ເອື້ອຍສາລີຫວາ? ແມ່ນໆ ເບິ່ງໜ້ານີ້ຄືກັນເລີຍ ຕ້ອຍເລີຍ. ເອີ ນີ້ແຫຼະ. ເອີ ອອກກັນ ບໍ່ນ້ອຍ ອັນນັ້ນນະ ຂ້າ ອັນຕອນຢູ່ກະຕານະ ອ້າຍເຫັນຢູ່ນະ. ມັນດຶງບໍ່ໄດ້. ປ້າ ມີນ້ຳຮ້ອນຢູ່ບໍ່ເຮີ້ຍ ທາງເຮົາ? ໄດ້ຕົ້ມ ໂອ້ ນີ້ໆ ຕົ້ມງ່າຍໆ ຕົ້ມມັນເຕົາແກັສອ້າຍ. ໂອ້ ພຸ້ນນະ ເຜົາມີເຕົາແກັສ. ອ້າວ ບໍ່ຄູນຕອນນີ້ຢູ່ໃສແລ້ວ? ບໍ່ຄູນຕອນນີ້ຢູ່ໃສ? ຢູ່ປ່າພຸ້ນບໍ່? ນັ້ນແຫຼະ ຍັງວ່າ ແຕ່ທ່ຽວໄປປ່າຢູ່. ທ່ຽວໄປທ່ຽວມາຢູ່ເຈົ້າ. ໄດ້ຍິນເຂົາວ່ານັ້ນ ວ່າຄວາມຈິງເນາະ ໄດ້ຍິນອັນໄອ້ຄາມເນາະ ນ້ອງເຄີຍໄປຊື້ເຄື່ອງຢູ່ພຸ້ນເດ້ເນາະ ຢູ່ຂ້າງນອກນັ້ນເນາະ. ແລ້ວນ້ອງອັນເພິ່ນເລົ່າດອງໃຫ້ນ້ອງຟັງແມ່ນບໍ່? ແລ້ວນ້ອງກໍວ່າ ໂອ້ຍ ອົກຫັກແມ່ນບໍ່? ໂອ້ ຕົງໆເລີຍ ອົກຫັກແທ້ໆ. ປ້າ ອົກຫັກກັບໃຜ? ອົກຫັກກັບໃຜ? ອົກຫັກກັບຜູ້ໃດ? ອົກຫັກກັບສາວລີ ນີ້ ໂອ້ຍ ບໍ່ບອກແຕ່ກະສີໜ້າບອກແລ້ວພີ່ນ້ອງເນາະ. ໂອ້ ຢ່າມັນ ແນວໃດກະເປັນພີ່ນ້ອງກັນລະບັດນີ້ເນາະ ຮັກແພງ. ໂອ້ຍ ນີ້ ໄດ້ອັນນ້ອງເຂີຍໃໝ່ມາເຮັດວຽກຊ່ວຍເດ້ບັດນີ້. ກໍຖືວ່າດີໃຈພີ່ນ້ອງເອີຍເນາະ ກໍ ໂອ້ ທຸກຢ່າງກໍຜ່ານພົ້ນໄປດ້ວຍດີພີ່ນ້ອງເອີຍ. ກໍບໍ່ໜ້າເຊື່ອວ່າຊິເກີດຂຶ້ນ ແຕ່ວ່າພວກເຮົາກໍ ຄົນເຫັນເນາະ ຫຼາຍໆ. ບໍ່ໜ້າເຊື່ອເດ້ວ່າຊິມາເຖິງຂະໜາດນີ້. ດີໃຈ ດີໃຈ. ກໍຜົນສຳເລັດກໍຫຼັກໆແລ້ວກໍມາຈາກນ້ອງບຸນນຳຫັ້ນແຫຼະ ທີ່ນຳພາ ຄັນຊິວ່າເນາະ ຄືອ້າຍທຽບໃສ່ ຖ້າເປັນອ້າຍນະ ຮັກສາຊີວິດຄົນເປັນສິບເປັນຊາວໄປທີໜຶ່ງ ບໍ່ແມ່ນຂອງງ່າຍ. ແມ່ນຫຼາຍ. ບໍ່ແມ່ນຂອງງ່າຍ ແຖມຍັງຄົນໃນຄອບຄົວເຮົາອີກ. ແມ່ນ. ບັດນີ້ຄົນທີ່ເຮົາດູແລນີ້ ຖ້າວ່າເຂົາເຈົ້າບໍ່ດື້ ວ່າຊັ້ນຊະເນາະ ເພາະວ່າຄົນ 18 19 ຄົນແມ່ນບໍ່? ແມ່ນ. ມັນຄວາມຄິດມັນກໍຕ່າງກັນ. ແມ່ນ. ບອກຜູ້ນີ້ ພັດຍັງຜູ້ໜ້າ ບອກຜູ້ໜ້າ ພັດຍັງຜູ້ໃໝ່ອີກ. ແມ່ນ. ປ່ຽນສະຫຼັບກັນລະບັນຫາລະມັນບໍ່ມີວັນສິ້ນສຸດຫັ້ນນະ. ແມ່ນ. ກໍບໍ່ເປັນຫຍັງ ຢ່າງນ້ອຍກໍໄດ້ຜູ້ຊ່ອຍ ແມ່ນໆ ມາຕື່ມອີກ. ພະຍາຍາມເວົ້າກັບເຂົາເຈົ້າ. ພະຍາຍາມເວົ້າກັບເຂົາເຈົ້າເນາະ. ພະຍາຍາມລົມກັບເຂົາເຈົ້າເນາະ. ເພາະວ່າໄດ້ອີກແຮງພີ່ນ້ອງເອີຍ ໄດ້ແຮງຄວາມມາເສີມລະ ແຕ່ວ່າເມື່ອກ່ອນນີ້ກໍສ່ຳກັບມີແຕ່ແຂ້ງແຕ່ຂາເດ້. ຕີນມືກະ ມື ອະນຸຍາດເນາະ ມືກະຄ່ອນຂ້າງຈະບໍ່ໃຊ້ງານໄດ້ ກໍຄືວ່າມີແຕ່ແຂນຊ້າຍ ກໍຄືສາວລີຫັ້ນແຫຼະ ເຮັດປ້ອມໆ ປ້ອມໆ ປ້ອມໆ ແຕ່ມາດຽວນີ້ມີແຂນຂວາມາເສີມຕື່ມ ກໍດີລະ ທຸກຢ່າງມັນຄືຈະທ່ຽງ ຍ່າງທ່ຽງ ແລ້ວກະວຽກກໍຄືຈະອອກມາໄດ້ດີທີ່ສຸດລະ ຕໍ່ໄປ ສູ້ຊ່ວຍກັນເນາະ. ໂດຍ ໂດຍ. ຈັ່ງໃດກໍສູ້ກັນແຫຼະພີ່ນ້ອງເອີຍ ເພາະວ່າຈຸດນີ້ນີ້ກໍ ຄັນຊິເວົ້າແລ້ວກໍເປັນຄວາມຫວັງໃບໜ້າໃບຕາຂອງແຂວງໄຊຍະບູລີເລີຍ. ແມ່ນ. ເປັນຈຸດໜຶ່ງທີ່ເປັນ ເຂົາເອີ້ນວ່າຈຸດສຸມເນາະ. ແມ່ນ. ຈຸດສຸມໃນການພັດທະນາ ຈຸດສຸມໃນການສ້າງອາຊີບໃຫ້ກັບຊົນເຜົ່ານີ້ ເພາະວ່າທົ່ວປະເທດລາວນີ້ກະຊົນເຜົ່າຕອງເຫຼືອງທີ່ຍັງບໍ່ທັນໄດ້ນຳອອກມາພັດທະນາຢູ່ໃນຕົວເມືອງນີ້ ກໍຍັງແຕ່ໄຊຍະນີ້. ໂດຍ ແມ່ນ. ທີ່ວ່າຫາກະລິເລີ່ມເອົາອອກມາ ຄືແຂວງຄຳມ່ວນນີ້ ເອົາອອກມາເກືອບ 20 ປີແລ້ວກໍ ໂດຍ. ທີ່ເຂົາເຈົ້າອອກມາບ່ອນທີ່ວ່ານະ ເຮົາໄປເບິ່ງຢູ່ບ້ານເກີດອ້າຍຫັ້ນນະ. ໂດຍ. ອັນນັ້ນກໍ 15 16 ປີ ທີ່ເຂົາເຈົ້າເອົາລົງມາ ກໍຍັງໄດ້ສ່ຳນັ້ນ ເນາະ. ມັນກໍຂຶ້ນກັບເຂົາເອງ. ຄືພາກລັດປຸກເຮືອນປຸກຊານໃຫ້ ແຕ່ເຂົາກໍ ບໍ່ພັດທະນາເນາະ. ບໍ່ພັດທະນາຕົວເອງ. ຢູ່ສ່ຳນັ້ນຕະຫຼອດ. ນາກໍມີກໍ ແມ່ນ. ລົດກໍໃຫ້ ລົດໄຖກໍມີ ນາກໍມີ ເພິ່ນພາກລັດເຮົາໃຫ້ເບິດ ແຕ່ວ່າກໍຍັງງົງຢູ່. ອັນເນື່ອງຈາກບາງເທື່ອ ແບບວ່າຄົນໃນຊົນເຜົ່າເຂົາເຈົ້າເອງຫັ້ນນະ ມັນບໍ່ມີຄົນອື່ນເຂົ້າມາ ອັນນ່າ ໃຊ້ຊີວິດຮ່ວມ ຄືຊິຕ່າງດຽວກັບ ອັນນ່າ ທາງແຂວງໄຊຍະເຮົານີ້ ມີສາວລີ ປ້າ ໂຕສາວລີໄດ້ພໍແລ້ວ ຕື່ນນອນແລ້ວ ເຈົ້າສາວ ເຈົ້າສາວ ຈະໄດ້ ໂທ້ ມ່ວນບໍ່? ມ່ວນ ຢາກແຕ່ງຕື່ມບໍ່ດອງແບບນີ້ນະ? ຢາກແຕ່ງຕື່ມບໍ່? ແຕ່ງຜູ້ດຽວພໍແລ້ວເນາະ ສາວລີ. ມັນເປັນວຽກເນາະ ເອົາຜູ້ດຽວແຫຼະເນາະ. ຄັນຢາກມ່ວນຕື່ມລະບອກເດີ. ບໍ່ ຍັງບໍ່ພໍໃຈເດ້ ເຮົາເບິ່ງ ເນາະ ແບບວ່າຍັງ ຄືວ່າຍັງ ບໍ່ພໍຂາຍນະ ຍັງບໍ່ພໍອີ່ຫຼີເດ້ ເບິ່ງສີໜ້າສີຕາ ບໍ່ພໍຂາຍເດ້ພີ່ນ້ອງ ບໍ່ພໍແທ້. ໂອ້ ມັນຕ້ອງໄດ້ບວກເພີ່ມໄດ໋ເຂີຍ ບາດນີ້ໄດ໋. ເປັນຈັ່ງໃດ ມັນກໍຍັງຄົງລັບ ຕ້ອງໄດ້ບວກເພີ່ມອີກ ຈາກຖ້າວ່າມື້ນີ້ໜຶ່ງເນາະ ຫຼືວ່າສອງນີ້ ຕ້ອງບວກເປັນສາມ. ຕ້ອງໃຫ້ຫົວໜ້າເຜົ່ານີ້ສອນຕື່ມອີກແຫຼະ. ຖາມວ່າຈະໄດ້ມື້ຄືນນີ້ກໍຊິເກີດແດ່ ກະເມື່ອກໍມື້ຄືນນີ້ມັນເປັນແນວອັນນີ້ ຈຳເປັນແນວ ເພາະວ່າມື້ຄ່ຳມື້ຄູນເດ້. ຄັນບໍ່ໄດ້ມື້ນີ້ລະແມ່ນຈົບເລີຍແລ້ວ ມື້ຕໍ່ໄປແມ່ນແຮງນ້ອຍລົງແລ້ວ. ໂອ້ໂຫ ຍ່າງເຊ ເອີຍ ໄປຍ່າງ ແລ້ວຕ້ອງເລືອກໃໝ່ ໃສ ພຸ້ນ ໄປຍ່າງ. ບໍ່ ໄປຫາອັນເຂົາຢູ່ນີ້ ບໍ່ເຫັນລະວ່າໂທຫາເມື່ອວານ ໂທຫາລະບໍ່ຮັບສາຍນະ. ລາວຢູ່ຄ້າຍພຸ້ນ ໂອ້ ລາວຢູ່ຄ້າຍ ໂອ້ ລາວຢູ່ຄ້າຍ. ຂອບໃຈຫຼາຍເດີ ໂດຍ ໄປຫາ ໂດຍ. ບໍ່ຢາກສະໝັກ ບໍ່ເປັນເຂີຍຕອງເຫຼືອງແດ່ບໍ? ໄອ້ນ້ອງເກົ່າ ໄອ້ນ້ອງເກົ່າສະໄໝເປັນທະຫານ ແຕ່ດຽວນີ້ກໍຍັງເປັນທະຫານ ແຕ່ຫູໜວກບໍ່ສ່ຳນີ້. ເອີ ເອີຍ ເບິ່ງດູພຸ້ນນະ ປາ ໂຕຍ່າງເຊເລີຍ ເຊເລີຍພຸ້ນນະ. ໂອ້ ແຂ້ງລີບລົງທັນທີເລີຍ. ວ້າວ ເກີບນີ້ນະ ເກີບອັນນັ້ນເດ້ອ້າຍ. ຮະ? ເກີບຜູ້ຊ່ວຍວຽກອັນປະທານແນວເດ້. ໂອ້ ເກີບນີ້ນະ ບໍ່ທຳມະດາເນາະ. ຊື່ອັນເອື້ອຍຊອນຫຼີ ປະທານແນວເມືອງພຽງ ຊ່ວຍວຽກປະທານແນວເມືອງພຽງ ປະທານແນວເພິ່ນນັ້ນ ສະຫຼະເກີບພຸ້ນເດ້ໃຫ້ນະ ນ້ອງກໍເອົາເກີບ ນ້ອງກໍເອົາເກີບແຕະນ້ອງນີ້ແຫຼະໃຫ້ ດຽວນີ້ບໍ່ມີເກີບຖື. ເອົາເກີບແຕະໃຫ້ໃຜ? ໃຫ້ອັນຜູ້ເອື້ອຍຊອນຫຼີນະ ເພິ່ນມາມື້ນັ້ນເດ້ ຜູ້ທີ່ເພິ່ນອັນເອົາເກີບໃຫ້ເຈົ້າສາວ. ກໍແຕ່ວ່າປະທັບໃຈແຮງເດ້ພີ່ນ້ອງ ມື້ວານນີ້ທີ່ບ່າວຕາຄຳເຫັນ ແລ້ວກໍຈຸດທີ່ປະທັບໃຈແຮງທີ່ສຸດຄືຕອນແຫ່ເຂີຍ. ຄືປະທັບໃຈແຮງອີ່ຫຼີ. ເຕ້ກໍໄດ້ກິນອັນ ນ້ຳເບຍຍ່ອຍຈາກປາກເຂີຍໜ້ອຍໜຶ່ງ ລົງ ເພາະເຂີຍຢູ່ເທິງຢູ່ເດ້ ມັນຄືລົງຈະໄດ້. ຊິນີ້ ໂອ້ຍ ຜູ້ໃດກໍຖ່າຍກ້ອງເນາະ. ອ້າຍມັກຕອນສາລະວັນ. ບາຍຫຳສາລະວັນ ບາຍຫຳ ເອີຍ ບໍ່ລະມີຕໍ່ອີກແມ ບາຍຫຳສາລະວັນ ບາຍຫຳ ບາຍອີ່ຫຼີ. ສາວລີເຮັດແທ້ໃດ. ໂອ້ ສາວລີ ສາວລີເຮັດແທ້ ເຈົ້າບ່າວກໍເຮັດແທ້ ເຈົ້າບ່າວກໍເຮັດແທ້ຄືກັນ. ມັກຄົນເຮັດແທ້ທຳຈິງຈັ່ງຊີ້ແຫຼະ. ແຕ່ມ່ວນແຮງຕອນນັ້ນເນາະ ຕອນນັ້ນມ່ວນແຮງ ເຮົາກໍຄິດວ່າ ເຮົາຄິດວ່າອັນນ່າ ຄອນເຊັບນີ້ທີ່ພວກເຮົາເຮັດວານນີ້ນີ້ ຖ້າອອກໂຊຊຽວໄປ ຄິດວ່າຫຼາຍຄົນນີ້ກໍໜ້າສົນໃຈວ່າ ໂອ້ ເປັນຕາຢາກເອົາໄປເຮັດຕາມແທ້ເດ ເຮັດໄປຊິຄືຊິຄັກຫັ້ນນະ. ເພາະວ່າມັນເປັນງານມົງຄົນເນາະພີ່ນ້ອງເນາະ ເປັນງານມ່ວນແມ່ນບໍ່? ແມ່ນ ເຮົາກໍຕ້ອງເຮັດໃຫ້ມັນມ່ວນ ເຮັດໃຫ້ມັນມີສີສັນວ່າຊີ້ກະ ໂອ້ ຕອງເຫຼືອງອອກມາຟ້ອນເບິດເລີຍ ເນາະ. ອອກມາຟ້ອນແບບ ຟ້ອນງາມທີ່ສຸດລະ ມື້ວານນີ້ເຮົາໃຫ້ໄດ້ເລີຍຄືສາວຕິກ ຟ້ອນງາມ ຈັ່ງວ່າ ໂອ້ ຟ້ອນງາມອີ່ຫຼີເດ້ ຟ້ອນໄດ້ເລື່ອງເລີຍແຫຼະ. ບາດນີ້ສາວຕິກນີ້ ເຮົາມາແປກໆແນວໜຶ່ງ ແປກແຮງເດ້. ເຈົ້າຊິໄດ້ນ້ອງເຂີຍລະ ຂ້ອຍວ່າ. ໂດຍ ກໍວ່າແລ້ວ. ເຫັນບໍ່ ສັງເກດເຫັນບໍ່ ບ່າວຕຽງໄປຊວນອອກຟ້ອນນີ້ບໍ່ອອກເດ້. ເວົ້າ ບ່າວສຸກຊິອອກໄປໄດ້ບໍ່ ພູດພີດຈັບຕັ້ງຍ່າງໄປເລີຍ. ເນາະ ເຈົ້າສັງເກດບໍ່? ໂດຍ. ບາດນີ້ຊິມີອັນຜູ້ໜຶ່ງອີກບາດນີ້ ຜົວໜຶ່ງເມຍສອງໄດ໋ບາດນີ້. ແມ່ເຖົ້າມີອີກ ຕາມຫຼັງອີກ. ໂອ້ ຄວາມຮັກຄັ້ງໃໝ່ຂອງບ່າວສຸກບໍ່ມີວັນສິ້ນສຸດແທ້ໆ ກັບຊົນເຜົ່າຕອງເຫຼືອງ ຄັນເຂົາບໍ່ເອົາຜົວເບິດອີກ ແນວໃດເຂົາເຈົ້າກໍຍັງກັນມັກບ່າວສຸກຢູ່ ເນາະ. ມັກ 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 ຍັງ ຍັງປະບໍ່ໄດ້ເດ້ ແນວໃດກໍມາເພີ່ມສາ ມາເພີ່ມ ມາສ້າງສີສັນໃຫ້ເພິ່ນແດ່ເນາະ ສ້າງ ມາເພີ່ມປະຊາກອນນຳແດ່ເນາະ ເພາະວ່າປະຊາກອນເຮົາກໍຫຼຸດດຽວນີ້ນະ ກໍແຕ່ວ່າດິນມັນຫຼາຍນະ ດິນ ສະເລ່ຍຕໍ່ເນື້ອທີ່ນີ້ຍັງຫຼາຍ ຍັງກວ້າງຢູ່ ຮັກສາບໍ່ຮ້ອນ. ເນື້ອທີ່ນີ້ ຄັນບໍ່ມີຄົນມາເສີມນີ້ກໍຊິແມ່ນຮັກສາບໍ່ໄດ້ເທົ່າທີ່ຄວນເນາະ ເພາະມັນເນື້ອທີ່ຖືກຢູ່ ຂະໜາດດິນນາກໍຖືກຢູ່ 20.34 ໄຮ່. ໂອ້ ແຕ່ວ່າ 20.34 ໄຮ່ ພີ່ນ້ອງເອີຍເນາະ. ສ່ຳຊິເຮັດ ດອກໃຫຍ່ ຖືກເຮັກຕາໜຶ່ງ ເຮັກຕາໜຶ່ງ 6 ໄຮ່ເນາະ ແມ່ນບໍ່? ແມ່ນ. ຄູນລະເນາະ ໄອ້ໜຸ່ມເຮົາຄູນມື້ນັ້ນເນາະ. ໂດຍ 4 ເຮັກຕາ. ເອົ້າ 4 ເຮັກຕາ. ໂອ້ ບໍ່ໄລ່ຕົວນີ້ເດ້ ຕົວນີ້ 2.5 ເຮັກຕາ. ມີຫຍັງກັບເຂົາ ຕອນເຊົ້າອ້າຍໄລ່ຟ້າວໄປເຮັດສວນ. ເນາະ ກະວຽກງານຕໍ່ໄປຂອງເພິ່ນນີ້ ຊື້ຜ້າກັງໃຫ້ເພິ່ນ. ໂດຍ ຊື້ຜ້າກັງເອົາກໍໄດ້ ກ່ອນຊິໄປລົງນາ. ໂດຍ ມັນເຮົາມາລະເຮົາ ມັນໄດ້ເຫັນນຳນະ ມັນເຮົາໄກລູກໄກເມຍ 12 13 ຊົ່ວໂມງຜູ້ໃດເຮົາ ເພື່ອຊິເມືອຫາເດ້. ບໍ່ຄືຫົວໜ້າເຜົ່າ ຫົວໜ້າເຜົ່າກໍຢາກຂຶ້ນຊິຕາຍ ຂຶ້ນບໍ່ໄດ້ ແຂກຢູ່ ພີ່ນ້ອງເອີຍ ເພາະວ່າຖືຄະຕິ ອ້າຍມາແລ້ວຕ້ອງໄດ້ນອນຢູ່ພີ້. ກຳລັງຕົ້ມນ້ຳຮ້ອນ. ແມ່ເຈົ້າສາວນະ ນ້ຳໃສກໍໝົດແລ້ວ. ແມ່ເຈົ້າສາວກໍເຫັນອັນເຈົ້າບ່າວເຈົ້າສາວເຂົາລ່ວງຂອງລັບ ເພິ່ນກໍໄປລ່ວງນຳອີກ. ເອົ້າ ເປັນແມ່ເນາະ ກໍໄດ້ສອນລູກ ແມ່ກໍຕ້ອງໄດ້ສອນລູກ. ດຽວໆ ສະຫຼຸບກ່ອນ. ຂຶ້ນແລ້ວນະ ຂຶ້ນແລ້ວນະ. ບໍ່ໄດ້. ໂອ້ ໂອ້ ຕົວະບໍ່ດີເດ້ ບໍ່ມົງຄົນ ຕົວະບາບໃດ ສາວລີ ໄດ້ເທົ່າໃດ? ມື້ຄືນນີ້ໄດ້ເທົ່າໃດ? ຮະ? ໄດ້ຮູ້ ແມ່ນບໍ່? ຈັກໄດ້ຮູ້ ໄດ້ຮູ້ ໄດ້ສອງ ເດ້ຍ. ໂອ້ ຄວາມຈິງ. ໂອ້ ເອົ້າ ແທ້ ໂອ້ ໂອ້ ແທ້ເດ້ນີ້ ໄດ້ສອງ ສອງ ໂອ້ ນີ້ແຫຼະຄຳຄູນແຫຼະ ຄູ່ເດ້. ເກັ່ງກວ່າຫົວໜ້າເຜົ່າແມ່ນບໍ່? ຫົວໜ້າເຜົ່າເດ້ ບໍ່ໄດ້ລະ ດຽວນີ້ນະ. ບໍ່ ຕອນດອງຫົວໜ້າເຜົ່າຫັ້ນນະ ເມົາເບຍສາມລັງກິນກໍບໍ່ໝົດ. ຈາກຂ້ອຍນັ້ນເທົ່າໃດ? ເອົາ ຮູ້ແຫຼະ ແຕ່ມີເນາະ ມີ. ບໍ່ ເອົາໄປແຕະໃສ່ຊື່ໆ ໄດ໋ ບໍ່ແລ້ວບໍ່ເອີຍ ໄປແຕະໃສ່ຊື່ໆ. ຄລິບນີ້ຂໍ 18 ບວກເດີພີ່ນ້ອງ. ໂອ້ ເພິ່ນຍອມຮັບແລ້ວ. ໂອ້ ຕອນເວົ້າຕຽງບໍ່ໄດ້ນະ ເມົາ ເມົາແຮງບໍ່ໄດ້. ໂອ້ ບໍ່ຄ້ຳຄູນບໍ່ ນັ້ນນະເນາະ. ສົມພໍລູກຈັ່ງບໍ່ດົກປານໃດ ໄດ້ແຕ່ສາມ. ໂອ້ ດຽວເພິ່ນວາງແຜນກັນວ່າຈະເອົາລູກອີກຄົນໜຶ່ງ. ໂດຍ ຈະເອົາຜູ້ຊາຍນະ ເພິ່ນເວົ້າໄດ໋. ເກົາຫຼີວ່າຢາກໄດ້ຜູ້ຊາຍ. ເອົາ ແຕ່ວ່າຕອນນີ້ຍັງເນາະ ຕອນນີ້ບໍ່ຟ້າວເນາະ. ຕອນນີ້ຍັງບໍ່ພ້ອມເຈົ້າ. ບໍ່ພ້ອມເນາະ. ໂດຍ ກະລໍເບິ່ງ ບ່າວຕຽງຄຳກະຢາກເຫັນຢູ່ ອັນລູກຂ້າມສາຍພັນນີ້ ຢາກເຫັນຢູ່. ຊົນເຜົ່າຕອງເຫຼືອງກັບຊົນເຜົ່າລາວວ່າ ລູກເຂົາເຈົ້າອອກມາຊິເປັນຈັ່ງໃດ. ຄຳວ່າລູກຊອດນີ້ ໜ້າຕາດີ ສະໝອງດີຢູ່ແລ້ວນະ. ແມ່ນໆ. ເອົາ ພີ່ນ້ອງ ຈັ່ງໃດກໍເຮົາກໍໄດ້ຮູ້ ໄດ້ຮູ້ລະ ຖືວ່າເຮົາປະສົບຜົນສຳເລັດແລ້ວເນາະ. ແມ່ນໆ. ນັບຕັ້ງແຕ່ເອົາເຂົ້າເຮືອນຫໍ ແລ້ວກໍ ໂອ້ ຈົນສະຫຼຸບເພິ່ນວ່າສອງ ຕາມນັ້ນ. ດຽວສຳລັບ EP ນີ້ກໍບ່າວຕຽງກໍຊິຈົບໄວ້ພຽງສ່ຳນີ້ກ່ອນເລີຍເນາະ ພີ່ນ້ອງເນາະ. ເອົາໄວ້ EP ໜ້າ ໄວ້ເຈີກັນ ພວກເຮົາຊິເຮັດກິດຈະກຳຫຍັງແດ່ ເອົາເລື່ອງລາວໃດໆ ເອົາເລື່ອງລາວໃດແດ່ມານຳສະເໜີໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ກະຝາກນຳຫົວໜ້າເຜົ່າ ພາບ່າວຕຽງຄຳຈັດການເບິດມື້. ມື້ນີ້ພີ່ນ້ອງ ພວກເຮົາຍັງຢູ່ທີ່ເຜົ່າຕອງເຫຼືອງເບິດມື້ ມື້ອື່ນກໍຈັ່ງໄດ້ອອກເດີນທາງ. ສຳລັບ EP ນີ້ ບ່າວຕຽງຄຳ ບຸນນຳ BN ຊາວລາວ ແລ້ວກະມືຂວາ ຫົວໜ້າເຜົ່າ ຂໍລ່ຳລາໄປພຽງສ່ຳນີ້ກ່ອນ. ພົບກັນໃໝ່ຄລິບໜ້າ ຂອບໃຈ. ສະບາຍດີ ສະບາຍດີ. ໂອ້ ຄັກເນາະ ສອງວ່າຊັ້ນ. ສາລີຍິ້ມເລີຍ ສາລີໄດ້ສອງ ຖືກໃຈສຸດ ພີ່ນ້ອງເອີຍ. ເຖິງບໍ່ຊ່ວຍເຮົາກໍເອົາເປັນຊ່ວຍຄລິບໜຶ່ງນີ້ກໍໄດ້ແລ້ວ ເຮົາກໍຖ້າກັນໂດຍ.